ເລື່ອງທີໜຶ່ງ, ທູດສະຫວັນ ແລະ ຜີ. ກ່ອນທີ່ພະເຈົ້າໄດ້ສ້າງໂລກ ແລະ ທຸກສິ່ງອື່ນໆທີ່ມີຢູ່ໃນໂລກ, ພະເຈົ້າໄດ້ສ້າງທູດສະຫວັນຜູ້ບໍລິສຸດ ເພື່ອຮັບໃຊ້ພະອົງ. ທູດສະຫວັນກໍແມ່ນວິນຍານບໍລິສຸດ ຄືພະເຈົ້າ. ແຕ່ວ່າທູດສະຫວັນບໍ່ມີອຳນາດທີ່ເທົ່າທຽມກັບອຳນາດທີ່ຍິ່ງໃຫຍ່ຂອງພະເຈົ້າ. ທູດສະຫວັນສາມາດໄປມາຫຼາຍບ່ອນໄດ້, ແຕ່ບໍ່ສາມາດຢູ່ທຸກທີ່ທຸກບ່ອນໄດ້ໃນທຸກເວລາເໝືອນພະເຈົ້າ. ຖານະຂອງທູດສະຫວັນກໍຕ່ຳກວ່າພະເຈົ້າ. ພະເຈົ້າໄດ້ສ້າງທູດສະຫວັນທຸກຕົນໃຫ້ດີ ແລະ ບໍລິສຸດ. ພວກທູດສະຫວັນບໍ່ແຕ່ງງານກັນ ແລະ ບໍ່ເກີດລູກ. ທູດສະຫວັນທຸກຕົນນະມັດສະການ ແລະ ຮັບໃຊ້ພະເຈົ້າຢູ່ທີ່ເມືອງສະຫວັນ, ຊຶ່ງເປັນເມືອງທີ່ບໍລິສຸດ ແລະ ດີພ້ອມທຸກຢ່າງ. ໃນພວກທູດສະຫວັນນັ້ນກໍມີຕົນໜຶ່ງທີ່ສະຫຼາດຫຼາຍ ແລະ ສວຍງາມ. ຊື່ຂອງທູດສະຫວັນນີ້ຄືລູຊີເຟີ ແລະ ຊື່ນີ້ມີຄວາມໝາຍວ່າ ດວງປະຈຳຕອນເຊົ້າ. ພະເຈົ້າໄດ້ມອບຕຳແໜ່ງສູງໃຫ້ລູຊີເຟີ. ເມື່ອເວລາຜ່ານໄປ, ລູຊີເຟີໄດ້ເລີ່ມຈອງຫອງ ແລະ ອວດຕົວ ແລະ ໄດ້ເກີດຄວາມຄິດວ່າຢາກຍາດບັນລັງຂອງພະເຈົ້າ. ມັນຢາກມີອຳນາດເທົ່າທຽມກັບພະເຈົ້າ. ລູຊີເຟີກໍເລີຍເອົາທູດສະຫວັນຕົນອື່ນໆອີກໃຫ້ເຂົ້າຝ່າຍຂອງມັນ ແລະ ຮ່ວມມືໃນການຕໍ່ສູ້ກັບພະເຈົ້າ. ລູຊີເຟີໄດ້ຄິດວ່າມັນຈະເອົາຊະນະເໜືອພະເຈົ້າໄດ້. ແຕ່ວ່າພະເຈົ້າມີອຳນາດເໜືອລູຊີເຟີ ແລະ ພະອົງກໍໄດ້ຮູ້ຈິດໃຈ ແລະ ແຜນການຊົ່ວຮ້າຍຂອງມັນ. ດັ່ງນັ້ນພະເຈົ້າໄດ້ຂັບໄລ່ລູຊີເຟີ ແລະ ລູກນ້ອງຂອງມັນອອກຈາກເມືອງສະຫວັນລົງໄປໂລກ. ຈຳນວນທູດສະຫວັນທີ່ໄດ້ເຂົ້າກັບລູຊີເຟີແມ່ນໜຶ່ງສ່ວນສາມຂອງທູດສະຫວັນທຸກຕົນທີ່ພະເຈົ້າໄດ້ສ້າງມາ. ຈຳນວນທູດສະຫວັນສອງສ່ວນສາມຍັງສັດຊື່ຕໍ່ພະເຈົ້າໃນການນະມັດສະການ ແລະ ຮັບໃຊ້ພະເຈົ້າຕໍ່ໄປ. ຕັ້ງແຕ່ນັ້ນມາ, ລູຊີເຟີໄດ້ຊື່ອີກວ່າຊາຕານ. ຊື່ວ່າຊາຕານມີຄວາມໝາຍວ່າຜູ້ຕໍ່ຕ້ານ ຫຼື ຜູ້ຫຼໍ່ລວງ. ລູກນ້ອງຂອງຊາຕານໄດ້ກາຍເປັນສັດຕູກັບພະເຈົ້າ ແລະ ເປັນສິ່ງທີ່ເຮົາເອີ້ນວ່າຜີ. ພວກມັນຢູ່ຫຼາຍທີ່ຕ່າງໆໃນໂລກນີ້ ແລະ ລໍຖ້າໂອກາດທີ່ຈະຫຼໍ່ລວງມະນຸດ ຜູ້ຊຶ່ງເປັນທີ່ຮັກຂອງພະເຈົ້າ. ແຕ່ວ່າພະເຈົ້າໄດ້ຈັດຕຽມບຶງໄຟຄືນະລົກ ເພື່ອໃຊ້ເປັນບ່ອນລົງໂທດຂອງຊາຕານ ແລະ ພວກລູກນ້ອງຂອງມັນ. ເມື່ອເຖິງວັນທີ່ພະເຈົ້າຈະພິພາກສາໂລກ, ຜີຮ້າຍທຸກໂຕຈະຕົກຢູ່ທີ່ນະລົກຕະຫຼອດໄປ. ພວກຜີກໍຮູ້ວ່າວັນນັ້ນຈະມາເຖິງ ແລະ ເວລາທີ່ມັນຢູ່ໃນໂລກນີ້ກໍບໍ່ຫຼາຍແລ້ວ. ດັ່ງນັ້ນພວກມັນຄຽດຮ້າຍ ແລະ ພະຍາຍາມທຳລາຍ ແລະ ຕໍ່ຕ້ານແຜນການຂອງພະເຈົ້າ.